ມ່. ສຽງໃດໆໄພເລາະສະເໜາະແທ້ ສຽງຂອງແມ່ໄພເລາະສະເໜາະຍິ່ງ ສຽງແມ່ໃສໄພເລາະສະເໜາະຈິງ ສຽງແມ່ຍິງໄພເລາະສະເໜາະນາງ ສຽງແມ່ຂານໄພເລາະສະເໜາະໃຈ ສຽງອື່ນໃດບໍ່ໄພເລາະເທົ່າສຽງພໍ່ກັບແມ່ຂອງເຮົາ. ໃນຂະນະນີ້ຂໍໃຫ້ທຸກທ່ານໄດ້ຕັ້ງຈິດຕັ້ງໃຈຟັງເນາະ. ຜູ້ໃດໂຊເລກັນກໍຈະບໍ່ໄດ້ຄວາມຮູ້ນຳໄປ ຫຼື ບໍ່ເຂົ້າໃຈເຖິງຊີວິດຂອງພໍ່ຂອງແມ່ເຮົາ. ໃນຂະນະທີ່ລູກໆ ກໍຄືເຮົາ ກ້າວຂາອອກຈາກບ້ານ ອອກຈາກເຮືອນມາ ໃນນາມທີ່ເຮົາເປັນລູກ ເຮົາເຄີຍຮູ້ບໍ່ວ່າ ມີສາຍຕາຄູ່ໜຶ່ງທີ່ກຳລັງຈ້ອງຫຼຽວມອງເບິ່ງຕາມຫຼັງຂອງເຮົາ ດ້ວຍຄວາມຮັກ ດ້ວຍຄວາມຫ່ວງໃຍ. ເວລາທີ່ລູກໆກຳລັງມ່ວນຊື່ນເພີດເພີນສະໜຸກສະໜານ, ເຮົາເຄີຍຄິດບໍ່ ມີບຸກຄົນຄົນໜຶ່ງທີ່ກຳລັງເຫື່ອໄຫຼໄຄຍ້ອຍຢູ່ກັບວຽກງານຕັ້ງແຕ່ເຊົ້າຈົນຄ່ຳ, ແຕ່ລູກໆກັບໃຊ້ຈ່າຍເງິນທີ່ພໍ່ແມ່ຫາສົ່ງມາໃຫ້ນັ້ນຢ່າງຟຸມເຟືອຍ. ລູກໆເຄີຍຫຼຽວຍ້ອນກັບໄປເບິ່ງທາງຄອບຄົວຂອງຕົນເອງແດ່ບໍ່? ຍັງມີບຸກຄົນຄົນໜຶ່ງທີ່ກຳລັງອົດເພື່ອໃຫ້ລູກອີ່ມ, ເພິ່ນຫາທຸກວິທີທາງເພື່ອໃຫ້ລູກໆມີຄວາມສຸກ, ນອນຫຼັບສະບາຍ. ນ້ຳໃຈແມ່ສະອາດແທ້ກວ່າທຸກສິ່ງ, ນ້ຳໃຈແມ່ສະອາດຍິ່ງກວ່າສິ່ງໃດ, ນ້ຳໃຈແມ່ສະເອີດອາດເກີນກວ່າສິ່ງໃດ. ນ້ຳໃຈແມ່ນັ້ນມີໄວ້ໃຫ້ກັບລູກທຸກໆຄົນ. ເມື່ອເຈົ້າລົ້ມ ໃຜນໍແລ່ນເຂົ້າຊ່ວຍ, ແລ້ວປອບດ້ວຍຄຳຫວານກ່ອມດວງໃຈ, ທັງກອດສົມໂຈມເຈົ້າປັດເປົ່າໃຫ້. ນັ້ນແມ່ນໃຜ ທີ່ແທ້ແມ່ເຮົາເອງ. ນັບຕັ້ງແຕ່ລູກໄດ້ຖືກຳເນີດເກີດມືນຕາຂຶ້ນມາເບິ່ງໂລກໃບນີ້, ເຄີຍຖາມຕົນເອງແດ່ບໍ່ວ່າ ຊີວິດນີ້ ຮ່າງກາຍນີ້ ຄົບອາການ 32 ຢ່າງ ແມ່ນໃຜເປັນຄົນໃຫ້ເຮົາມາ? ຈາກວັນນັ້ນເຖິງວັນນີ້ ເຮົາເຄີຍໃຊ້ເງິນທີ່ພໍ່ແມ່ຫາມາໃຫ້ໝົດໄປຫຼາຍເທົ່າໃດແລ້ວ? ເຮົາໄດ້ກິນເຂົ້າທີ່ພໍ່ແມ່ຫາມາໃຫ້ໝົດໄປຫຼາຍປານໃດ? ເຄີຍຖາມຕົນເອງແດ່ບໍ່? ເຮົາເຄີຍເຮັດອັນໃດໃຫ້ພໍ່ແມ່ເສຍອົກເສຍໃຈຈັກເທື່ອ? ເຮົາເຄີຍຄິດບໍ່? ເຄີຍເຫັນພໍ່ແມ່ຂອງເຮົາມີຄວາມສຸກບໍ່? ແລ້ວເຮົາເຄີຍເຮັດອັນໃດໃຫ້ພໍ່ແມ່ມີຄວາມສຸກຫຼາຍທີ່ສຸດ? ເຮົາເຄີຍຕອບແທນບຸນຄຸນຂອງພໍ່ຂອງແມ່ອັນໃດແລ້ວທີ່ເຮົາສາມາດຕອບແທນໄດ້? ໃນຖານະທີ່ພໍ່ແມ່ຂອງເຮົາຍັງມີລົມຫາຍໃຈຢູ່, ເຮົາໃຫ້ຄວາມອົບອຸ່ນ, ໃຫ້ທີ່ພັກພາອາໄສ, ໃຫ້ຄວາມຊ່ວຍເຫຼືອເວລາທີ່ເຈັບໄຂ້ໄດ້ປ່ວຍ. ຄົນທີ່ເບິ່ງແຍງເຮົາຫຼາຍທີ່ສຸດ ນັ້ນກໍຄືພໍ່ ຄືແມ່. ບໍ່ມີຮັກອື່ນໃດທີ່ຈະເໜືອກວ່າຄວາມຮັກຂອງພໍ່ແມ່. ຮັກໃດໜໍ ຮັກແທ້ເທົ່າແມ່ຮັກ, ຜູກສະໝັກຮັກໝັ້ນບໍ່ຫວັ່ນໄຫວ, ຫ່ວງໃດໜໍ ເທົ່າຫ່ວງດັ່ງດວງໃຈ ທີ່ແມ່ໃຫ້ກັບລູກທຸກເວລາ. ຄຳວ່າແມ່ເປັນຄຳທີ່ມີຄວາມໝາຍ ແລະ ມີຄວາມສຳຄັນທີ່ສຸດສຳລັບລູກໆ. ຄຳວ່າແມ່ເປັນຄຳທີ່ຍິ່ງໃຫຍ່ທີ່ສຸດໃນໂລກ. ພື້ນແຜ່ນດິນທີ່ເຮົາອາໄສຢູ່ນີ້ ເຂົາເອີ້ນວ່າແມ່ທໍລະນີ. ນ້ຳທີ່ເຮົາອາໄສລ້າງສ່ວຍ ເຂົາເອີ້ນວ່າແມ່ນ້ຳ. ຄົນທີ່ຢູ່ໃນເຮືອນຂອງເຮົາ ເຂົາເອີ້ນວ່າແມ່. ຜູ້ບັງເກີດເກົ້າຂອງເຮົາ. ດັ່ງນັ້ນ ຄຳວ່າແມ່ເປັນຄຳທີ່ສັກສິດທີ່ສຸດໃນໂລກ. ຖ້າລູກຄົນໃດລືມເອົາຄຸນຂອງພໍ່ແມ່, ລູກຄົນນັ້ນຈະຫາຄວາມຈະເລີນບໍ່ໄດ້, ຈະຕ້ອງພົບກັບຄວາມເຈັບຫາຍຫາຍະນະຕະຫຼອດຊີວິດ. ດັ່ງນັ້ນ ອາຈານມີເລື່ອງໜຶ່ງທີ່ຢາກຈະເລົ່າໃຫ້ຟັງ. ເປັນລູກທີ່ລືມພໍ່ລືມແມ່. ມີຄອບຄົວໜຶ່ງປະກອບໄປດ້ວຍພໍ່ ແມ່ ແລະ ລູກຊາຍຄົນດຽວ ເຊິ່ງເປັນລູກສຸດທີ່ຮັກຂອງພໍ່, ລູກສຸດທີ່ຮັກຂອງແມ່. ລູກຢາກໄດ້ຫຍັງ ພໍ່ກັບແມ່ກໍຫາມາໃຫ້ຕາມໃຈລູກທຸກສິ່ງທຸກຢ່າງ. ແຕ່ອະນິດຈາ ມາວັນໜຶ່ງ ພໍ່ຂອງຜູ້ທີ່ເປັນຜູ້ນຳຄອບຄົວຕ້ອງເສຍຊີວິດໄປ. ມີໄວ້ແຕ່ພຽງແມ່ເປັນຜູ້ຮັບພາລະທຸກສິ່ງທຸກຢ່າງແທນຜູ້ເປັນພໍ່. ລູກບາງຄົນຢູ່ໃນນີ້ບໍ່ມີພໍ່, ບາງຄົນບໍ່ມີແມ່ ຫຼື ບາງຄົນບໍ່ມີພໍ່ ແລະ ບໍ່ມີແມ່ເລີຍ. ຕັ້ງແຕ່ນ້ອຍຈົນໃຫຍ່ບໍ່ເຄີຍເຫັນໜ້າພໍ່, ບໍ່ເຄີຍເຫັນໜ້າແມ່. ແມ່ເປັນຄຳທີ່ດື່ມດ່ຳທີ່ສຸດ, ເປັນຄຳທີ່ອີ່ມໃຈທີ່ສຸດສຳລັບລູກໆທຸກໆຄົນ. ຢູ່ມາວັນໜຶ່ງ ລູກຊາຍຄົນນີ້ໄດ້ຮຽນຈົບ ມ.6 ແລ້ວກໍຢາກໄປສຶກສາຮຽນຕໍ່ວິຊາອາຊີບຄືກັບໝູ່ເພື່ອນ, ຈຶ່ງໄດ້ມາປຶກສາກັບຜູ້ເປັນແມ່ວ່າ ແມ່, ຕອນນີ້ລູກໄດ້ຮຽນຈົບ ມ.6 ມ.7 ແລ້ວ, ລູກຢາກຈະໄປຮຽນຕໍ່ວິທະຍາໄລຄືກັບໝູ່ເພື່ອນ. ຜູ້ເປັນແມ່ຈຶ່ງເອີ່ຍປາກກັບລູກຊາຍວ່າ ລູກເອີຍ, ຕອນນີ້ຄອບຄົວຂອງເຮົາບໍ່ຄືແຕ່ກ່ອນແລ້ວ, ພໍ່ຂອງເຈົ້າກໍເສຍໄປແລ້ວ, ແມ່ກໍເຖົ້າແກ່ແລ້ວ, ແມ່ຈະຫາເງິນໃສມາສົ່ງລູກຮຽນຕໍ່? ໃນເມື່ອຜູ້ເປັນລູກໄດ້ຍິນແມ່ເວົ້າຈັ່ງຊັ້ນ, ຈຶ່ງເວົ້າຂຶ້ນວ່າ ຖ້າແມ່ບໍ່ສົ່ງລູກຮຽນ, ລູກກໍຈະໜີອອກຈາກບ້ານ, ອອກຈາກເຮືອນດຽວນີ້. ລູກຊິບໍ່ຢູ່ນຳແມ່. ຫົວອົກຂອງຜູ້ເປັນແມ່ ດ້ວຍຄວາມຮັກ, ດ້ວຍຄວາມຫ່ວງໃຍລູກຊາຍດຽວທີ່ສຸດ, ເວົ້າກໍບໍ່ໄດ້, ນ້ຳຕາຕົກໃນ. ຈຶ່ງເວົ້າກັບລູກວ່າ ເອົາລະລູກເອີຍ, ແມ່ກໍເຖົ້າແກ່ແລ້ວ, ແມ່ຄືຊິຢູ່ນຳລູກບໍ່ໄດ້ດົນດອກນະ. ຖ້າລູກຢາກຮຽນຕໍ່ແທ້ໆ, ແມ່ກໍຈະຫາເງິນມາສົ່ງໃຫ້ລູກຮຽນຕໍ່. ຜູ້ເປັນແມ່ຍອມຮັບປາກລູກຊາຍຂອງຕົນເອງ, ທັງໆທີ່ຍັງບໍ່ທັນຮູ້ເລີຍວ່າຈະຫາເງິນດ້ວຍວິທີໃດ ເພື່ອຈະມາສົ່ງໃຫ້ລູກຮຽນຄືກັບໝູ່ເພື່ອນ. ໃນເມື່ອລູກຊາຍຂອງຕົນເອງໄດ້ຍິນແມ່ເວົ້າແນວນັ້ນ, ຈຶ່ງຟ້າວແລ່ນເຂົ້າໄປໃນຫ້ອງ ແລ້ວກໍຈັບເອົາກີຕາອັນໜຶ່ງ ແລ່ນໄປຫາໝູ່ ພ້ອມກັບຊື້ເຫຼົ້າຊື້ເບຍໄປຫາໝູ່ ສະຫຼອງກັນຢ່າງມ່ວນຊື່ນ. ດີໃຈວ່າຕົນເອງຈະໄດ້ໄປຫາຮ່ຳຮຽນວິຊາອາຊີບຄືກັບໝູ່ເພື່ອນ, ໄດ້ຮຽນສູງໆຄືກັບໝູ່ເພື່ອນ. ເວລານັ້ນເລີຍເວລາທ່ຽງຄືນໄປ, ຜູ້ເປັນແມ່ດ້ວຍຄວາມຫ່ວງໃຍລູກຫຼານ ຈຶ່ງໄດ້ນັ່ງລໍຖ້າລູກຊາຍຂອງຕົນເອງກັບມາ. ພໍລູກຊາຍຂອງຕົນເອງກັບມາກໍເມົາ ບໍ່ຮູ້ສະຕິອັນໃດ. ເມື່ອມາຮອດ, ຜູ້ເປັນແມ່ກໍຟ້າວໂຈມເອົາລູກຊາຍຂອງຕົນເອງເຂົ້າໄປບ່ອນນອນ, ໃສ່ຜ້າເຊັດໃຫ້ລູກຊາຍຂອງຕົນເອງຫຼັບໄປ. ພໍຮຸ່ງເຊົ້າຂຶ້ນມາກໍເປັນມື້ໃໝ່, ເປັນມື້ທີ່ລູກກຽມພ້ອມທີ່ຈະອອກເດີນທາງໄປຮຽນຕໍ່ຢູ່ວິທະຍາໄລຄືກັບໝູ່ເພື່ອນ.